ເອົາ ສະບາຍດີພີ່ນ້ອງເດີ ແລ້ວກໍຂອບໃຈພີ່ນ້ອງທີ່ຕິດຕາມຮັບຊົມພວກເຮົາຢູ່ຣັດເຊຍເດີພີ່ນ້ອງເດີ. ມື້ນີ້ກໍເປັນວັນທີ 19 ຂອງວັນສຸກພີ່ນ້ອງເອີຍ. ມື້ນີ້ກໍຊິຕິດຕາມພີ່ນ້ອງລາວທີ່ກຳລັງເດີນທາງພີ່ນ້ອງເອີຍ. ຕອນນີ້ລະແມ່ນແປດຄົນ ແປດຄົນຫັ້ນໄດ້ເດີນທາງໄປຮອດຈີນລະພີ່ນ້ອງເອີຍ. ຕອນນີ້ນະ ສະໜາມບິນຈີນໃຫຍ່ ເດີນທາງໄປຮອດຈີນລະຕອນນີ້. ແລະ ອີກສາມຄົນນັ້ນພີ່ນ້ອງເອີຍ ທີ່ບິນໄປ ທີ່ວ່າມື້ກ່ອນຫັ້ນວ່າບິນໄປເມືອງຫຼວງເນາະ ຈາກຈູເມັນບິນໄປເມືອງຫຼວງຣັດເຊຍ ຖືວ່າເຮົາສາມຄົນນັ້ນຖືວ່າບໍ່ໄດ້ລົງຢູ່ເມືອງຫຼວງ ເລີຍໄປລົງຢູ່ເຊັນປີເຕີພີ່ນ້ອງເອີຍ. ແລ້ວຕອນນີ້ກັບຄືນມາຢູ່ເມືອງຫຼວງລະພີ່ນ້ອງ. ແຕ່ໂຊກຮ້າຍຄືຕົກເຄື່ອງພີ່ນ້ອງເອີຍ ຄືວ່າເປັນລ່າຊ້າ ການບິນລ່າຊ້າ ແລ້ວກໍຕົກເຄື່ອງ. ຕົກເຄື່ອງຍ້ອນຫຍັງ? ຍ້ອນໂຕທີ່ ປີ້ທີ່ບິນຈາກມົສໂຄໄປຈີນຫັ້ນພີ່ນ້ອງເອີຍ ຖືວ່າແມ່ນເຂົາເຈົ້າບິນອອກລະພີ່ນ້ອງ ແຕ່ເຮົາກັບຄືນມາແລ້ວມັນຊ້າພີ່ນ້ອງເອີຍ. ຕອນນີ້ລະຖືວ່າພີ່ນ້ອງລາວເຮົາສາມຄົນໂຊກຮ້າຍກໍຄືຕ້ອງໄດ້ເສຍເງິນຊື້ປີ້ອີກເທື່ອໜຶ່ງພີ່ນ້ອງເອີຍ. ຄືມື້ກ່ອນເຮົາກໍເຄີຍຕົກຢູ່ລາວຫັ້ນເນາະພີ່ນ້ອງເນາະ ເພາະວ່າຕົກຢູ່ລາວຍ້ອນວ່າເຮົາບິນໄປຈີນບໍ່ມີວີຊາພີ່ນ້ອງເອີຍ. ທີ່ບິນໄປຈີນບໍ່ມີວີຊາຫັ້ນ ລະຖືວ່າພວກເຮົາຊື້ປີ້ ພວກເຮົາກໍບໍ່ຮູ້ເນາະວ່າຢູ່ປີ້ຍົນຫັ້ນເພິ່ນບອກວ່າຕ້ອງມີວີຊາຊີ້ນະ. ອັນນີ້ເຂົາເຈົ້າບໍ່ໄດ້ແຈ້ງ ແລ້ວພວກເຮົາກໍເລີຍໄປຊື້. ອັນນັ້ນກໍເປັນບົດຮຽນເທື່ອໜຶ່ງລະ. ບາດນີ້ຈະວ່າມາຄັ້ງທີສອງພີ່ນ້ອງ ກໍຄືການບິນທີ່ບິນເລີຍໄປຢູ່ເຊັນປີເຕີພີ່ນ້ອງເອີຍ ແລ້ວມັນໃຊ້ເວລາດົນນານ ລະກວ່າຊິໄດ້ກັບຄືນມາເມືອງຫຼວງ ຖ້ຽວຍົນທັດອອກລະພີ່ນ້ອງ. ແຕ່ຕອນນີ້ອ້າຍນ້ອງຫັ້ນກໍຄືວ່າຕົກເຄື່ອງ ຕອນນີ້ກຳລັງຄົ້ນຄວ້າກັນ ພໍ່ແມ່ທາງບ້ານພຸ້ນລະພີ່ນ້ອງເອີຍ ຜູ້ທີ່ຮັບຜິດຊອບ ຕ້ອງໄດ້ຊື້ປີ້ຍົນໃໝ່ພີ່ນ້ອງ. ຕອນນີ້ນະ ຖືວ່າສາມຄົນນັ້ນຕ້ອງໄດ້ຊື້ປີ້ຍົນໃໝ່ ຖືວ່າເຮົາກັບບ້ານແມ່ນ 11 ຄົນ ເພາະວ່າພັກໂຮງຮຽນ ແລ້ວກະເດີນທາງກັບບ້ານພັກແລ້ງພີ່ນ້ອງເອີຍ. ຖືວ່າຕອນນີ້ກະແມ່ນເຮົາແຊັດຫາ ຫຼືວ່າລົມ ເຮົາກໍປຶກສາເນາະ. ຕອນນີ້ເຮົາຕື່ນມາແລ້ວ ເຮົາກໍແຊັດຫາປຶກສາ ແລ້ວແມ່ນແປດຄົນນັ້ນຮອດຈີນລະພີ່ນ້ອງເອີຍ. ແລ້ວກະເຂົາເຈົ້າກໍຖ່າຍວິດີໂອມາໃຫ້ເບິ່ງວ່າຢູ່ຈີນລະ ເປັນແນວນັ້ນແນວນີ້ພີ່ນ້ອງເອີຍ. ແຕ່ສາມຄົນນັ້ນຖືວ່າຍັງຢູ່ມົສໂຄ ເພາະເມື່ອກີ້ນີ້ກໍແຊັດລົມກັນວ່າຊິໃຫ້ຊື້ປີ້ຍົນໃຫ້ໃໝ່ພີ່ນ້ອງເອີຍ. ແຕ່ຫາກຕອນນີ້ຍັງຄົ້ນຄວ້າເງິນຢູ່ ບາງຄົນກໍຍັງບໍ່ທັນພີ່ນ້ອງເອີຍ ເພາະວ່າເປັນເງິນກະ ປີ້ຍົນມັນກະແພງໄດ໋ພີ່ນ້ອງ. ບິນໄປແຕ່ປະເທດຣັດເຊຍໄປຈີນ ໄປຮອດລາວນີ້ກໍປະມານ ຄັນແມ່ນເງິນໂດລາກໍຊິປະມານ 300 ຫາ 300 ປາຍໂດລາພີ່ນ້ອງ. ບາງເທື່ອກໍໜ້າຈະຮອດ 400 ເລີຍ ກໍຕາມກັບປີ້ຍົນທີ່ມັນຂຶ້ນມັນລົງແຫຼະເນາະພີ່ນ້ອງ ມັນບໍ່ໄດ້ຄົງທີ່. ຖືວ່າຕອນນີ້ລະແມ່ນຄົ້ນຄວ້າເງິນພີ່ນ້ອງເອີຍ ຖືວ່າໜ້າເປັນຫ່ວງສາມຄົນຫັ້ນລະພີ່ນ້ອງ ເພາະວ່າສາມຄົນຫັ້ນກະມີຜູ້ໜຶ່ງທີ່ເຄີຍເມືອຊຸດແລ້ວນີ້ກະຕົກເຄື່ອງອີກພີ່ນ້ອງເອີຍ ເມືອປີນີ້ກະວ່າຕົກເຄື່ອງອີກ. ໂອ້ຍ ພໍ່ແມ່ຄືຊິເຈັບເສັ້ນຢູ່ພີ່ນ້ອງເອີຍ ແຕ່ກະເຮັດຫຍັງບໍ່ໄດ້ພີ່ນ້ອງ ກະຍ້ອນວ່າຢາກເມືອບ້ານຫັ້ນລະພີ່ນ້ອງເອີຍ ກະຍ້ອນວ່າຢູ່ພີ້ມັນກະບໍ່ຄືບ້ານເຮົາຫັ້ນນະ. ນີ້ພີ່ນ້ອງ ແລ້ວເຮົາກະເຫັນແຊັດຖາມ ແລ້ວກະປຶກສາກັນ ແລ້ວມັນກະຄິດແບບເປັນຕາອີ່ຕົນນັ້ນລະພີ່ນ້ອງເອີຍ. ຖືວ່າຈະແມ່ນຍັງບໍ່ຮູ້ວ່າລອບເຮົາເມືອຄືຊິເປັນຈັ່ງໃດພີ່ນ້ອງເອີຍ ເພາະວ່າຕອນນີ້ກະຄືວ່າບາງຄົນກະຊິຮູ້ເນາະວ່າເປັນຫຍັງ ຍ້ອນຫຍັງວ່າຂ່າວມັນຫຍັງຫັ້ນ ກະຫາກກໍມາຮູ້ມື້ວານນີ້ພີ່ນ້ອງ. ເຮົາກະໄດ້ ກະເຫັນວ່າແບບມັນມີສະພາບບ້ານເມືອງຫັ້ນລະພີ່ນ້ອງເອີຍ ແຕ່ກະເປັນແນວນັ້ນ ກະຖືວ່າບາງຄົນຄັນແມ່ນ ໜ້າຈະຄວາມຄິດຂອງເຮົາກະໜ້າທີ່ສະໜາມບິນຕ້ອງຮັບຜິດຊອບເນາະພີ່ນ້ອງເນາະ ເພາະວ່າແບບນີ້ເຮົາກະເຮັດໃຫ້ເຮົາຕົກເຄື່ອງລ່າຊ້າ ຊິໜ້າທີ່ເພິ່ນຈະຕ້ອງອັນແບບວ່າໃຫ້ໄປທ່ຽວໃໝ່ ຫຼືວ່າຕ້ອງວ່າໄປແກ້ໄຂໃຫ້ຫັ້ນນະເນາະພີ່ນ້ອງເນາະ. ອັນນີ້ກະເປັນຍ້ອນເຮົາ ຫຼືວ່າເປັນຍ້ອນເພິ່ນກະບໍ່ຮູ້ພີ່ນ້ອງເອີຍ. ຖືວ່າໂຕນີ້ກະເປັນຄວາມຜິດພາດ ເພາະວ່າມັນເດີນທາງຫຼາຍຕ່າວຫັ້ນນະພີ່ນ້ອງ. ເຮົາເດີນທາງແຕ່ເມືອງເຮົານີ້ກະໄປເມືອງຫຼວງກະ 3 ຊົ່ວໂມງ ບິນໄປຊະວ່າເມືອງຫຼວງເຂົາເຈົ້າບໍ່ໃຫ້ລົງເດີ່ນບິນຫັ້ນ ແລ້ວກະຊະວ່າໄດ້ເລີຍໄປລົງຢູ່ເຊັນປີເຕີ ເລີຍໄປລົງເຊັນປີເຕີ. ຄັນເຮົາກັບຄືນມາໄວເລີຍມັນກະທັນຢູ່ພີ່ນ້ອງເອີຍ ເພາະວ່າເຮົາກະໄປຖ້າຢູ່ອັນສະໜາມບິນມົສໂຄຫັ້ນກະ 7-8 ຊົ່ວໂມງ ແລ້ວຈັ່ງຄ່ອຍເດີນທາງໄປຈີນ. ອັນນີ້ຖືວ່າຂ້າມເປັນອີກມື້ໜຶ່ງ ຖືວ່າເລີ່ມເດີນທາງຕັ້ງແຕ່ວັນທີ 17 ຕອນນີ້ກໍຈົນ 19 ແລ້ວພີ່ນ້ອງເອີຍ. ທີ່ຈິງແທ້ແລ້ວກໍແມ່ນຮອດລາວລະຕອນນີ້ນະພີ່ນ້ອງເອີຍ ຕອນນີ້ເມືອຮອດບ້ານລະ ແຕ່ອັນນີ້ຖືວ່າຍັງບໍ່ຮອດພີ່ນ້ອງ. ລາວກໍຊິໄດ້ກຽມເດີນທາງກັບບ້ານເຮົາພີ່ນ້ອງເອີຍ ແຕ່ກໍບໍ່ຮູ້ອັນນີ້ຊິເປັນຈັ່ງໃດ ວ່າຊິເປັນຈັ່ງໃດຫັ້ນນະພີ່ນ້ອງ ວ່າເດີນທາງຊິແບບຊິໄດ້ບໍ່ ຈັ່ງໃດ. ອັນນີ້ກໍຖ້າລຸ້ນພີ່ນ້ອງເອີຍ ທັງຄວາມຄິດຢ້ານກໍປານນັ້ນໄດ໋ພີ່ນ້ອງເອີຍ. ແບບເປັນແນວນີ້ເນາະ ເຮົາກໍບໍ່ຢາກໃຫ້ໃຜເກີດ ແລ້ວກໍບໍ່ຢາກໃຫ້ເປັນ ພີ່ນ້ອງເອີຍ ແຕ່ກໍຈຳເປັນ ເພາະວ່າວັນເວລາມັນມາຮອດ ພີ່ນ້ອງເອີຍ ໄດ້ເດີນທາງແລ້ວກໍຈຳເປັນໄດ້ເມືອ ເປັນຈັ່ງໃດລະຈັ່ງວ່າກັນ ພີ່ນ້ອງເອີຍ. ອັນນີ້ກໍເປັນຄວາມທີ່ກັງວົນໃຈຄິດຢູ່ ພີ່ນ້ອງເອີຍ ວ່າຊິເປັນຈັ່ງໃດ. ອັນນີ້ກໍຢູ່ບ້ານຢູ່ຜູ້ດຽວຄືເກົ່າ ພີ່ນ້ອງເອີຍ ຕື່ນມາແລ້ວກໍເປັນສີສຸກໄປໂຮງຮຽນລະ ຖືວ່າຢູ່ເຮືອນຄືຜູ້ດຽວຄືເກົ່າດຽວນີ້ນະ. ຈັກໜ້ອຍກໍຊິແຕ່ງຢູ່ຄົວກິນ ແລ້ວກໍເມື່ອກີ້ນີ້ກໍແຊັດລົມເຂົາເຈົ້າຜູ້ທີ່ຢູ່ຈີນຫັ້ນ ພີ່ນ້ອງເອີຍ ກໍຖືວ່າເຮົາກໍໂລ່ງໃຈເນາະ ຖືວ່າແປດຄົນ ໄຄແຕ່ແປດຄົນຫັ້ນໄປລະ ສ່ວນໃຫຍ່ຫັ້ນເດີນທາງໄປລະ ຮອດລະ. ອັນສາມຄົນຫັ້ນ ພີ່ນ້ອງເອີຍ ປີ້ຍົນເຕັມ ສະນັ້ນກໍຊິໄດ້ເມືອພ້ອມກັນ. ແຕ່ອັນນີ້ຊື້ບາດດຽວແລ້ວມັນບໍ່ໄດ້ ພີ່ນ້ອງເອີຍ ປີ້ຍົນມັນກໍເຕັມໄດ້ທີ່ນັ່ງທີ່ຢູ່ ຖືວ່າໄດ້ຊື້ສອງເທື່ອ. ຖືວ່າຕອນນີ້ລາວເປັນແນວນັ້ນ ພີ່ນ້ອງ ສະພາບຢູ່ພີ້ເດີ. ຖືວ່າເຮົາກໍລາຍງານໃຫ້ຟັງເນາະ ພໍ່ແມ່ທີ່ຕິດຕາມທາງບ້ານຫັ້ນນະ ພີ່ນ້ອງເອີຍ ຖືວ່າຢູ່ຣັດເຊຍເປັນແນວນັ້ນແນວນີ້ ພີ່ນ້ອງເອີຍ ຕອນນີ້ນະ. ຖືວ່າ ເອົາ ຂອບໃຈພີ່ນ້ອງທີ່ຮັບຊົມເດີ ເຮົາກໍອະທິບາຍໃຫ້ຟັງແນວນີ້ເດີພີ່ນ້ອງເດີ. ເຮົາກໍບໍ່ມີຄວາມຮູ້ຄວາມຫຍັງ ມີແຕ່ວ່າຢາກຖ່າຍໃຫ້ເບິ່ງເນາະ ພີ່ນ້ອງກໍຊິຕິດຕາມຫັ້ນນະ ວ່າການເດີນທາງມັນເປັນຈັ່ງໃດຫັ້ນນະ. ຖືວ່າແບບເຮົາກໍຢາກອັດຄລິບໃຫ້ເບິ່ງເນາະ ວ່າພີ່ນ້ອງລາວກຳລັງເດີນທາງເມືອບ້ານຫັ້ນ ພີ່ນ້ອງເອີຍ. ກໍແນວນີ້ແຫຼະ ຄືເຮົາຢາກຖ່າຍໃຫ້ເບິ່ງເນາະ ທີ່ວິທີເຮົາຊິເດີນທາງເມືອຫັ້ນນະ ພີ່ນ້ອງ ມັນມາຫຍຸ້ມມາຍະຫັ້ນນະ. ແລ້ວຜູ້ໃດເຄີຍເດີນເຮົາກໍບໍ່ຮູ້ພີ່ນ້ອງ. ອັນນີ້ຖືວ່າມັນການໃຊ້ຊີວິດເດີນທາງໄກພີ່ນ້ອງເອີຍ. ແລ້ວເຮົາຈຶ່ງວ່າຢາກໃຫ້ພີ່ນ້ອງຕິດຕາມເບິ່ງວ່າພວກເຮົາຊິຖ່າຍໃຫ້ເບິ່ງຫັ້ນນະ ການເດີນທາງແບບນັ້ນແບບນີ້. ແຕ່ການເດີນທາງກໍຖືວ່າປີ້ຍົນທີ່ພວກເຮົາຊື້ກໍຖືວ່າຖືກທີ່ສຸດພີ່ນ້ອງເອີຍ ຖືວ່າຖືກທີ່ສຸດ ບໍ່ໄດ້ນັ່ງປີ້ແພງປີ້ຫຍັງ ວ່າເປັນປີ້ໂດຍສານທີ່ຖືກທີ່ສຸດລະພີ່ນ້ອງເອີຍ ແລ້ວຈັ່ງຊື້ເອົາ. ຖືວ່າມັນຫຼາຍຄົນເນາະ ມັນຈັກກະປຸກກະເປົາ ແມ່ນຫຍັງ ໂອໂຍອາຍະ ພີ່ນ້ອງເອີຍ. ດຽວລະຮອບເຮົາເມືອລະຊິຖ່າຍເບິ່ງ ເຮົາເມືອກໍຫຼາຍຄົນພີ່ນ້ອງເອີຍ ກໍ 10 ຄົນເດ້. ພີ່ນ້ອງລາວມາຢູ່ຣັດເຊຍຫຼາຍເດ້ພີ່ນ້ອງ ຫຼາຍ. ສະເພາະເມືອງເຮົາຢູ່ກໍຍັງສ່ຳນີ້ ເມືອງອື່ນກໍມີອີກພີ່ນ້ອງເອີຍ. ເຜີໆອາດຈະໄດ້ໄປໂຮມກັນຢູ່ອັນເມືອງຫຼວງ ແລ້ວກໍໜ້າຈະໄດ້ເດີນທາງອີກເທື່ອໜຶ່ງ. ຄັນເຫັນກັນລະກໍຊິຖ່າຍໃຫ້ເບິ່ງພີ່ນ້ອງ ກໍຊິທັກທາຍຖາມກັນ ເພາະວ່າ 6 ປີເຮົາກໍບໍ່ໄດ້ ເຮົາມາກໍຕັ້ງແຕ່ໜຸ່ມແຕ່ນ້ອຍ ມາຕອນນີ້ກໍ 6 ປີ ກໍ ໂອ້ ຊີວິດກໍບໍ່ແມ່ນທຳມະດາເດ້ເນາະພີ່ນ້ອງ. 6 ປີກໍຖືວ່າສົມຄວນເຮົາວ່ານະ. ຄັນປູກກົກໄມ້ກໍຈົນໄດ້ກິນໝາກພີ່ນ້ອງເອີຍ. ຄັນເຮັດໄຮ່ເຮັດນາກໍຈົນວ່າ ຈົນເປັນນາເກົ່າພຸ້ນລະ ຕ່າວນາໃໝ່ກໍຈົນເປັນນາເກົ່າ. ອັນນີ້ເວົ້າຕາມພື້ນບ້ານເດີພີ່ນ້ອງເອີຍ ທັງຄິດນຳເຂົາເຈົ້າແດ່ ແລ້ວກໍຄິດນຳໂຕເອງແດ່ພີ່ນ້ອງ. ຕອນນີ້ກຳລັງກັງວົນໃຈແຮງພີ່ນ້ອງເອີຍ. ບໍ່ຮູ້ວ່າບັດໂຕເມືອຊິເປັນຈັ່ງໃດຫັ້ນນະພີ່ນ້ອງເອີຍ. ເອົາ ລໍຖ້າເບິ່ງພີ່ນ້ອງ ເປັນຫຍັງກໍໄດ້ເປັນ ຈຳເປັນເນາະ. ຖືວ່າອັນນີ້ເຮົາກໍເຮັດໃຫ້ເບິ່ງເປັນຄວາມຮູ້ ຄວາມແບບ ຄວາມຮູ້ອັນໜຶ່ງ ແລ້ວກໍປະສົບການອັນໜຶ່ງ ແລ້ວອີກໜຶ່ງກໍຢາກຂໍອັນຄວາມຮູ້ນຳພີ່ນ້ອງຜູ້ທີ່ເພິ່ນເຄີຍໃຊ້ຊີວິດຕ່າງແດນ ທ່ຽວໄປທ່ຽວມາ. ຖ້າເກີດເຫດການແບບນີ້ ສະໜາມບິນຕ້ອງຮັບຜິດຊອບບໍ່ ຫຼືວ່າຕ້ອງເປັນນຳເຮົາບໍ່ ຫຼືຈັ່ງໃດ? ແຕ່ສ່ວນໃຫຍ່ເຮົາກໍວ່າໜ້າຈະ ເພິ່ນໜ້າ ຖ້າປາກົດການແບບນີ້ກໍໜ້າຈະແກ້ໄຂໃຫ້ເນາະພີ່ນ້ອງເນາະ. ເພາະວ່າພວກເຮົາກໍເດີນທາງຕາມໂມງເວລາທີ່ຍົນໄປແລ້ວພີ່ນ້ອງເອີຍ ຍົນຂຶ້ນຍົນລົງຕາມນັ້ນ. ແຕ່ຫາກວ່າມັນລ່າຊ້າເກີດບັນຫາແບບນີ້ ທາງເພິ່ນກໍໜ້າຈະແກ້ໄຂໃຫ້ບໍ່ ເພາະວ່າເຮົາກໍມີປີ້ຍົນ ມີພາສະປອດໄປຍື່ນໄປຫຍັງເນາະ. ແຕ່ວ່າ ໂອ້ ຄັນເປັນແນວນີ້ຕ້ອງແກ້ໄຂບໍ່ ຫຼືຈັ່ງໃດ ຫຼືວ່າເປັນຍ້ອນເຮົາເອງ ຊິວ່າຈັ່ງໃດ ຊິເປັນຍ້ອນເຮົາ ຍ້ອນແນວໃດກໍບໍ່ຮູ້ພີ່ນ້ອງ. ແຕ່ຫາກຄິດຕອນນີ້ກໍວ່າໂຕເອງຖືກລະພີ່ນ້ອງເອີຍ ເພາະວ່າເຮົາກໍເດີນທາງຕາມແບບນີ້ເນາະ ເຮົາກໍຄິດໄລ່ໂມງເວລາບິນແຕ່ນີ້ໄປຫັ້ນ ແລ້ວເຮົາຖ້າຢູ່ຫັ້ນສ່ຳນັ້ນສ່ຳນີ້ ແລ້ວກໍໄປຕໍ່ຊີ້ນະ ກໍຄິດແບບນັ້ນພີ່ນ້ອງເອີຍ. ກໍບໍ່ຮູ້ ອັນນີ້ນະ ກໍເວົ້າຕາມລົມໆ ຖາມໄປນຳພີ່ນ້ອງເອີຍ ຜູ້ທີ່ເພິ່ນຮູ້ ຜູ້ທີ່ເພິ່ນເດີນທາງໄກ ມັນກໍມີຫຼາຍພີ່ນ້ອງເອີຍ. ພວກເຮົານີ້ມັນກໍຍັງປະສົບການຍັງໜ້ອຍນະ ແຕ່ວ່າຖ້າພໍ່ແມ່ພີ່ນ້ອງຜູ້ທີ່ເພິ່ນເຄີຍເດີນທາງ ກໍເມັ້ນມາບອກແດ່ວ່າ ໃຫ້ພວກລູກແນະນຳໄປບ່ອນນັ້ນບ່ອນນີ້ບໍ ຫຼືວ່າໄປຖາມເພິ່ນບ່ອນນັ້ນບ່ອນນີ້ ເທື່ອເພິ່ນຄືນເງິນຄືນຫຍັງໃຫ້ຫັ້ນນະ ກະຊິແບບນັ້ນ. ອັນນີ້ກະຖືວ່າມາຂໍຄວາມຮູ້ນຳພໍ່ແມ່ພີ່ນ້ອງ ຫຼືວ່າຜູ້ໃຫຍ່ເພິ່ນທີ່ເຄີຍຜ່ານທາງນີ້ພີ້ນະ ກະຢາກຮູ້ ຫຼືວ່າໃຫ້ພວກລູກເອົາປີ້ທີ່ເຮົາສັ່ງຈອງຫັ້ນໄປນຳສະເໜີບ່ອນນັ້ນບ່ອນນີ້ບໍ ຫຼືວ່າເທື່ອເພິ່ນຈະແກ້ໄຂຄືນໃຫ້ ຫຼືວ່າອາດຈະບໍ່ໄດ້ຕອນນີ້ ກະໜ້າຈະລ່າຊ້າ ຫຼືວ່າເພິ່ນຈະຄືນໃຫ້ບໍ່ແນວໃດ ຫຼືວ່າເຮົາບໍ່ສາມາດຈະຄືນເງິນໄດ້ 100% ເລີຍກະບໍ່ຮູ້. ນີ້ຖືວ່າຖ້າພໍ່ແມ່ພີ່ນ້ອງເພິ່ນ ຜູ້ທີ່ເພິ່ນຮູ້ ກະ ແນະນຳພວກລູກແດ່ເດີຢູ່ພີ້ ພີ່ນ້ອງເອີຍ. ກໍເພາະວ່າເສຍດາຍເງິນ ພີ່ນ້ອງເອີຍ ຖືວ່າກໍເປັນຈຳນວນເງິນຫຼາຍເດ້ ພີ່ນ້ອງ 10 ປາຍລ້ານນີ້ ໂອ້ ຫຼາຍແຮງສຳລັບເຮົາ ພີ່ນ້ອງເອີຍ. ສຳລັບເພິ່ນມີກໍຊິບໍ່ຫຼາຍ ແຕ່ກະສົມຄວນ ຄັນແມ່ນເງິນເດືອນກະເຄິ່ງປີຈັ່ງຄ່ອຍສາມາດຊື້ປີ້ຍົນໄດ້ ພີ່ນ້ອງເອີຍ. ຄັນແມ່ນເຄິ່ງປີຈັ່ງຊື້ປີ້ຍົນໄດ້ໃດ ຈັ່ງຍ້ອນວ່າຄວາມລຳບາກ ຢາກເມືອບ້ານເມືອຊ່ອງຫັ້ນລະ ພີ່ນ້ອງເອີຍ. ເອົາ ຖືວ່າຢູ່ນີ້ ແລ້ວກະຊິໄປອາບນ້ຳອາບໃນ ແລ້ວກະຊິແຕ່ງຢູ່ຄົວກິນ ພີ່ນ້ອງ ແລ້ວກະຊິຕິດຕາມເບິ່ງວ່າເຂົາເຈົ້າໄປຮອດໃສອີກ ພີ່ນ້ອງເອີຍ. ດຽວກະຊິເອົາລົງໃຫ້ເບິ່ງເດີວ່າ ຊິເອົາຄລິບແບບເລັກໆນ້ອຍໆໃຫ້ເບິ່ງວ່າເດີນທາງໄປຮອດຈີນຮອດນັ້ນ ພີ່ນ້ອງເອີຍ. ວ່າຂອບໃຈພີ່ນ້ອງທີ່ຫ່ວງໃຍເດີ ຖ້າມາຮັບຊົມກະຝາກຮັບຊົມ ເປັນກຳລັງໃຈໃຫ້ແດ່ພີ່ນ້ອງ ເພື່ອວ່າເປັນກຳລັງໃຈມື້ນີ້ກໍໄດ້ ຫຼືວ່າມື້ທີ່ເຮົາເດີນທາງກໍໄດ້ພີ່ນ້ອງເອີຍ. ຖືວ່າເຮົາກໍຊິຖ່າຍໃຫ້ເບິ່ງ ຖືວ່າຊີວິດອີກຄັ້ງໜຶ່ງພີ່ນ້ອງເອີຍ ທີ່ມາຢູ່ພີ້ ແລ້ວມັນເປັນແບບນີ້ພີ່ນ້ອງເອີຍ ເມື່ອສະພາບບ້ານເມືອງເປັນແນວນີ້ຫັ້ນນະພີ່ນ້ອງ. ເອົາ ຂອບໃຈຫຼາຍໆ ບາຍບາຍເດີ ແລ້ວຊິເອົາລົງໃຫ້ເບິ່ງພີ່ນ້ອງເອີຍ ວັນທີ 19 ເດີ ມື້ນີ້ນະ ຖືວ່າຊີວິດຂອງພີ່ນ້ອງຄົນລາວຢູ່ພີ້ພີ່ນ້ອງເອີຍ. ແຕ່ເຮືອນຊິໄດ້ພີ່ນ້ອງເອີຍ ບໍ່ໄດ້ໄປຍ່າງຫຼິ້ນໃດ ຄັນມື້ພັກມື້ຜ່ອນກໍໄດ້ ນອກຈາກໄປຊື້ເຄື່ອງຊື້ຂອງນີ້ລະພີ່ນ້ອງ. ຍັງບໍ່ໄດ້ແຕ່ງກິນຊ້ຳນີ້ ຕື່ນມາມື້ເຊົ້າແລ້ວກໍຂ້ຽວຖາມກັນວ່າຮອດໃສຮອດໃສພີ່ນ້ອງເອີຍ ເພາະວ່າມັນກໍເປັນຫ່ວງເປັນໃຍກັນ. ຈັກໜ້ອຍຊິແຕ່ງກິນພີ່ນ້ອງ. ອັນນີ້ກໍຢູ່ຜູ້ດຽວ ບ້ານສີສຸກ ເຮົາກໍມາພັກຢູ່ເຮືອນສີສຸກ ເພາະວ່າເຮືອນສີສຸກມັນມໍ້ຄິວລົດເມພີ່ນ້ອງເອີຍ. ນີ້ຕູ້ເຢັນຄືເກົ່າ ມີແຕ່ແຈ່ວຖ້ວຍເກົ່າຖ້ວຍເດີມ. ຕອນນີ້ເຮົາກໍຍັງຢູ່ບ້ານສີສຸກພີ່ນ້ອງ ເພາະວ່າເຮົາຊິຖ້າຂຶ້ນເຄື່ອງຢູ່ນີ້ ແລ້ວກໍໄປໂມສໂຄພີ່ນ້ອງ ເພາະວ່າຍັງອີກແຕ່ 2 ມື້ພີ່ນ້ອງເອີຍ. ເພາະວ່າຢູ່ບ້ານສີສຸກຫັ້ນລະ ມັນມໍ້ຄິວລົດເມພີ່ນ້ອງ ບາງເທື່ອເຮົາກໍຂີ່ລົດເມໄປສະໜາມບິນກໍໄດ້ ສະໜາມບິນກໍບໍ່ໄດ້ໄກ 15 ນາທີພີ່ນ້ອງເອີຍ. ແຕ່ຫາກກໍບໍ່ສາມາດຍ່າງໄປໄດ້ ເພາະວ່າເຮົາມີເຄື່ອງມີຂອງ. ຄັນຍ່າງໄປກໍໄດ້ ແຕ່ຄັນເຮົາຢາກຍ່າງ ແຕ່ຫາກບໍ່ຍ່າງພີ່ນ້ອງ ມັນມີເຄື່ອງມີຂອງຫຼາຍ ແລ້ວກໍຊິຖ່າຍໃຫ້ເບິ່ງ ຖືວ່າອີກ 2 ມື້ຖ້າເບິ່ງ ເຮົາຊິເມືອແລ້ວຊິເປັນຈັ່ງໃດພີ່ນ້ອງເອີຍ. ພີ່ນ້ອງກໍຊິເຫັນຂ່າວຕິດຕາມຢູ່ບ້ານເນາະ ວ່າເປັນຈັ່ງນັ້ນຈັ່ງນີ້ ສົມພໍວ່າຈັ່ງເປັນແບບນັ້ນກໍແມ່ນຄວາມຈິງເດີພີ່ນ້ອງເອີຍ. ຢູ່ພີ້ກໍຖືວ່າໄດ້ຍິນຂ່າວຄືກັນ ວ່າກໍຫຼາຍຄົນເປັນຫ່ວງເປັນໃຍພີ່ນ້ອງເອີຍ ມາຢູ່ຣັດເຊຍກໍຖືວ່າໃນຊ່ວງຊີວິດແບບນີ້ພີ່ນ້ອງເອີຍ ຄັ້ງໜຶ່ງໄດ້ມາເຈີມາເຫັນພີ່ນ້ອງເອີຍ ຖືວ່າກໍເປັນຄວາມຕົກໃຈໜ້ອຍໜຶ່ງພີ່ນ້ອງ. ເຂົ້າກໍຈົນບໍ່ຢາກພີ່ນ້ອງ ຄັນຄຶດເປັນແນວນີ້ນະ ເຮົາລະ ໂອ້ ເສຍດາຍເງິນ ໜຶ່ງເສຍດາຍເງິນ ແລ້ວກໍສອງເປັນຫ່ວງຜູ້ທີ່ໄປຢູ່ສະໜາມບິນຫັ້ນເນາະ 2 ມື້ລະຈັກຊິໄປນອນໄປກິນແນວໃດຫັ້ນນະພີ່ນ້ອງເອີຍ. ບໍ່ໄດ້ຊິໄປມີເງິນໄປເຊົ່າຫ້ອງຮອກໂຮງແຮມນອນ ແລ້ວຈັ່ງຊິມາໃໝ່ໄດ້ພີ່ນ້ອງ ບໍ່ແມ່ນ ຕ້ອງໄດ້ນອນນຳໂຕະນຳຕັ່ງ. ຄັນກິນກໍຊິຊື້ໝີ່ຢູ່ຫັ້ນ ກໍຄັນຢູ່ຣັດເຊຍກໍໄຄ ເຮົາຍັງມີເງິນຣັດເຊຍສາມາດໄປຊື້ຢູ່ສະໜາມບິນໄດ້ຢູ່ພີ່ນ້ອງເອີຍ. ແຕ່ຄັນຢູ່ປະເທດອື່ນເດ້ ຄັນໄປຈີນນີ້ຕ້ອງເອົາເງິນ ຕ້ອງແມ່ນໂດລາ ຫຼືວ່າເງິນຢວນເທົ່ານັ້ນເດ້ພີ່ນ້ອງເອີຍ. ຖືວ່າກໍດີໃຈນຳຜູ້ອັນທີ່ຮອດຈີນຫັ້ນພີ່ນ້ອງເອີຍ ກໍຖືວ່າເຂົາເຈົ້າກໍດີໃຈຍິ້ມເປີ້ຍເລີຍພີ່ນ້ອງເອີຍ. ແຕ່ຜູ້ອັນເສົ້າໃຈກໍແມ່ນສາມຄົນຫັ້ນພີ່ນ້ອງເອີຍ. ຕອນນີ້ກໍຍັງຄົ້ນຄວ້າເງິນຊື້ ໜ້າຈະ ຄັນມື້ນີ້ຊື້ໄດ້ແລ້ວກໍຊິເດີນທາງມື້ນີ້ນະ ຄັນຊື້ບໍ່ໄດ້ກໍແມ່ນມື້ອື່ນພີ່ນ້ອງເອີຍ. ຖືວ່າຄັນມື້ອື່ນກໍເກືອບພ້ອມກັບຈຸເຮົາ ໜ້າຈະໄປເຈີກັນຢູ່ຫັ້ນອີກກໍບໍ່ໄດ້ຮູ້ພີ່ນ້ອງເອີຍ. ເອົາ ຂອບໃຈພີ່ນ້ອງເອີຍ ບາງອັນກໍເປັນຕາຫົວ ບາງອັນກໍເປັນຕາຄຶດພີ່ນ້ອງເອີຍ. ຄຶດຫຼາຍແລ້ວມັນຄວາມກັງວົນໃຈຫັ້ນນະພີ່ນ້ອງ ວ່າຄັນໂຕເມືອກໍຈັກຊິເປັນແນວໃດ. ເອົາ ພີ່ນ້ອງເອີຍ ລົມຫຼາຍໃຫຍ່ຫ່າງເດີ ເວົ້າໃຫ້ຟັງສ່ຳນີ້ພີ່ນ້ອງເອີຍ. ເອົາ ແລ້ວຈັ່ງເຈີກັນໃໝ່ອີກບາດໜຶ່ງ.